Yog koj yog ib tug tseem tsis tau paub phas xas Kaus Lim zoo thiab koj xav kawm phas xas Kaus Lim no, koj tiv toj has kuv tau yom, kuv qhia thaaj phas xas Kaus Lim online thiab qhia xwb nab tib si yom. Thiab ib qho ntxiv kuv kuj los pawj txooj YouTube Oppa Hamin ntawm no, thov caw koj los tiv tam kuv, ntseeg tau lawm hais tias kuv yuav qhia kom koj keej thiab paub ntau tshaj qub tuaj. Ua tsaug ntau. 누구를 좋아해요? 네, 하지만 저는 축구를 더 좋아해요. 그래서 주말에 축구 경기를 자주 보러 가요. 자주 보러 가요. ໂອເຄເນາະ ເກັ່ງຫຼາຍເນາະ ນ້ອງໃໝ່ເຮົາກໍເກັ່ງຫຼາຍເນາະ. ອາຈານຄິດວ່າປັດຈຸບັນນີ້ເນາະ ຜູ້ທີ່ວ່າເຂົ້າມາປະເທດເກົາຫຼີແມ່ນຮຽນເກັ່ງກວ່າຜູ້ເມື່ອກ່ອນເນາະ ເພາະວ່າເມື່ອກ່ອນແມ່ນເຮົາພຽງແຕ່ຮຽນສອບເສັງແລ້ວກໍກັບບ້ານໄປ ຫຼືວ່າໄປເຮັດວຽກລໍຖ້າເນາະ. ສະນັ້ນເຮັດໃຫ້ການອ່ານ ຫຼືວ່າການຮຽນພາສາເກົາຫຼີເຮົາບໍ່ມີຄວາມຕໍ່ເນື່ອງເນາະ ເຮັດໃຫ້ເຮົາລືມເນາະ. ສະນັ້ນອາດຈະມີບາງຄົນເນາະທີ່ວ່າບໍ່ໄດ້ເລີຍເນາະ ແຕ່ວ່ານ້ອງໃໝ່ແມ່ນຕັ້ງໃຈຮຽນທີ່ສຸດເນາະ ແລ້ວກໍລໍຖ້າກໍຍັງຮຽນເນາະ ຫຼືວ່າຖ້າໜ້ອຍໜຶ່ງກໍໄດ້ມາແລ້ວເນາະ. ສະນັ້ນຫຼາຍຄົນແມ່ນເກັ່ງຫຼາຍເນາະ. ໂອເຄ ອາຈານຈະມາແປເນາະ ໃຫ້ຟັງເນາະ ກ່ຽວກັບ 대화 1 ເນາະ ບົດສົນທະນາທີໜຶ່ງເນາະ. 민수 ກໍຄືຊື່ເນາະ ຄຳວ່າ 씨 ກໍຄືໃນພາສາລາວກໍຄືທ່ານ ທ່ານມິນຊູເນາະ. 취미 ໃນປະເທດລາວເນາະ ບໍ່ຄ່ອຍເວົ້າເຖິງ 취미 ເນາະ ແຕ່ໃນປະເທດເກົາຫຼີແມ່ນມີ 취미 ຫຼືວ່າວຽກວ່າງຂອງແຕ່ລະຄົນເນາະ ຫຼັກໆແມ່ນມີທຸກຄົນເນາະ. ແຕ່ປະເທດລາວອາຈານຄິດວ່າມີຢູ່ເນາະ ແຕ່ມີໜ້ອຍຄົນທີ່ມີ 취미 ຫຼືວ່າວຽກວ່າງຂອງເຮົາເນາະ ອັນໜຶ່ງອັນດຽວເນາະ. ແຕ່ວ່າຄົນເກົາຫຼີແມ່ນ ຖ້າລາວບອກວ່າລາວມັກເຕະບານ ແມ່ນວ່າງມື້ໃດເນາະ ລາວກໍຍັງໄປເຕະບານ ຫຼືວ່າລາວບອກວ່າລາວ 취미 ວຽກວ່າງຂອງລາວແມ່ນຕົກປາ ແມ່ນວ່າງ ຖ້າອາທິດແມ່ນລາວມັກຈະໄປຕົກປາເລື້ອຍໆເນາະ. ແຕ່ວ່າຄົນລາວເຮົາອາຈານຄິດວ່າໜ້າຈະມີເນາະ ແຕ່ວ່າມີໜ້ອຍຄົນເນາະ. ສະນັ້ນ ເພິ່ນບອກວ່າ ຄຳນີ້ເປັນ ແປວ່າກິດຈະກຳໄດ້ບໍ່? ກິດຈະກຳຍາມວ່າງ. ກິດຈະກຳຍາມວ່າງ ຫຼືງານອະດິເລກ ເພິ່ນຍັງແປແບບນີ້ໄດ້ຄືກັນເນາະ. ຫຼືວ່າວຽກວ່າງຂອງເຮົາເນາະ ກິດຈະກຳໃນຍາມວ່າງກໍໄດ້ເນາະ. ວຽກວ່າງຂອງເຮົາເນາະ ວຽກວ່າງຂອງມິນຊູ ຫຼືວ່າກິດຈະກຳກໍໄດ້ເນາະ ຫຼືວ່າງານອະດິເລກເນາະ ໃຫ້ເຮົາເຂົ້າໃຈວ່າຄົນເກົາຫຼີແມ່ນມີເນາະ ແຕ່ເຮົາແມ່ນອາດຈະມີເນາະ ບາງຄົນກໍມີເນາະ. ມິນຊູເນາະ ວຽກວ່າງຂອງເຈົ້າແມ່ນຫຍັງເນາະ? ຕໍ່ໄປລາວບອກວ່າ 제 취미는 운동이에요 ເນາະ ວຽກວ່າງຂອງຂ້ອຍແມ່ນອອກກຳລັງກາຍເນາະ. ຫຼາຍຄົນມາເກົາຫຼີມັກອອກກຳລັງກາຍເນາະ ແຕ່ຫຼາຍຄົນກໍບໍ່ມັກເນາະ. ມັກອອກກຳລັງກາຍບໍ່? ບໍ່ມັກອາຈານ ເຮັດວຽກກໍເມື່ອຍແລ້ວ. ຫຼາຍຄົນກໍບອກວ່າເຮັດວຽກເມື່ອຍແລ້ວເນາະ ແຕ່ຄິດວ່າອ້າຍນ້ອງຜູ້ຊາຍເນາະ ທີ່ມັກເຕະບານເນາະ ສະນັ້ນເຖິງຈະເຮັດວຽກເມື່ອຍເນາະ ທ້າຍອາທິດກໍຍັງໄປເຕະບານເນາະ ແຕ່ຜູ້ຍິງແມ່ນຫຼາຍຄົນແມ່ນຢູ່ເຮືອນເນາະ ຫຼືວ່າໄປຊັອບປິງເນາະ. ກໍຄືງານວຽກວ່າງ ຫຼືວ່າງານອະດິເລກ ຫຼືວ່າກິດຈະກຳຍາມວ່າງເນາະ ຫຼາຍຄົນແມ່ນຕ່າງກັນເນາະ. 그래요? 그래요 ແມ່ນ ແມ່ນບໍ່? ຫຼືວ່າ 맞아요? ຫຼາຍຄົນແມ່ນໃຊ້ແນວໃດກໍໄດ້ເນາະ. 주로 주로 ແມ່ນສ່ວນຫຼາຍ ເຮົາຈະເຮັດໃນເລື່ອງນີ້ ຫຼືວ່າງານວຽກວ່າງຂອງເຮົານີ້ ສ່ວນຫຼາຍແມ່ນເຮົາຈະເຮັດໃນສິ່ງນີ້ເນາະ ເຮົາກໍບອກວ່າ 주로 ເນາະ. 무슨 운동을 해요? ເນາະ ສ່ວນຫຼາຍແມ່ນເຈົ້າ ສ່ວນຫຼາຍ ນະ ເຈົ້າອອກກຳລັງກາຍປະເພດໃດເນາະ ຫຼືວ່າເຈົ້າຫຼິ້ນກິລາປະເພດໃດ ລາວບອກວ່າ 농구나 ເນາະ ຄຳວ່າ 나 ແມ່ນມາຈາກໄວຍາກອນ 이나 ເນາະ ທີ່ແປວ່າ ຫຼື ເນາະ ຖ້າມີຕົວສະກົດແມ່ນ 이나 ບໍ່ມີແມ່ນໃສ່ 나 ເນາະ 농구나 축구를 해요 ເນາະ ລາວບອກວ່າລາວເຕະບານ ຫຼື 농구 ແມ່ນບານບ່ວງເນາະ ລາວຫຼິ້ນ ກໍຄືລາວເຕະບານ ແລ້ວກໍລາວຫຼິ້ນກິລາບານບ່ວງເນາະ 특히 ເນາະ 특히 ແມ່ນເຮົາແປວ່າພິເສດ ພິເສດ ຫຼືວ່າສະເພາະ 특히 농구를 좋아해요 ເນາະ ຂ້ອຍມັກ ລາວມັກກິລາເນາະ ບານບ່ວງພິເສດ ຫຼືວ່າລາວມັກກິລາບານບ່ວງເນາະ ໂດຍສະເພາະ 그럼 농구를 잘해요 ເນາະ ສະນັ້ນເຈົ້າເກັ່ງກິລາບານບ່ວງບໍ່? ຄຳວ່າ 잘하다 ແມ່ນແປວ່າເກັ່ງ 아니요 ເນາະ ລາວບອກວ່າບໍ່ ບໍ່ເກັ່ງ ແມ່ນເຮົາສາມາດເວົ້າຄຳນີ້ພາສາເກົາຫຼີກໍໄດ້ເນາະ ຫຼືວ່າອັນໃດກໍຕາມນະ ເຮົາໃຊ້ຄຳນີ້ກໍໄດ້ເນາະ 잘하지는 못해요 ເນາະ ຄຳນີ້ແມ່ນແປໄດ້ວ່າບໍ່ເກັ່ງ 두희 씨도 농구를 좋아해요 ເນາະ ທຸຍເນາະ ເຈົ້າກໍມັກກິລາ ຄຳວ່າ 도 ໃນທີ່ນີ້ກໍຄືເຈົ້າກໍ ມັກກິລາບານບ່ວງບໍ່? ລາວບອກວ່າ 네 ໂດຍເນາະ 하지만 저는 축구를 더 좋아해요 ຄຳວ່າ 더 ໃນທີ່ນີ້ແມ່ນກວ່າເນາະ ກໍຄືແມ່ນເນາະ ແຕ່ວ່າ 하지만 ເນາະ ແຕ່ວ່າຂ້ອຍມັກເຕະບານຫຼາຍກວ່າ ກໍຄືມັກເຕະບານຫຼາຍກວ່າຫຍັງ? ມັກເຕະບານຫຼາຍກວ່າບານບ່ວງ 그래서 ເນາະ ສະນັ້ນ 주말에 ເນາະ 축구 경기 경기 ຄຳນີ້ແມ່ນການແຂ່ງຂັນ ການແຂ່ງຂັນ ການແຂ່ງຂັນເຕະບານແມ່ນ 축구 경기 ແຂ່ງຂັນເຕະບານ ຖ້າການແຂ່ງຂັນບານບ່ວງເດ 농구 경기 ເຮົາກໍປ່ຽນແບບນີ້ໄດ້ເນາະ ປ່ຽນຄຳທາງໜ້າເນາະ 그래서 주말에 ເນາະ 축구 경기를 자주 보러 가요 ສະນັ້ນເນາະ ທ້າຍອາທິດເນາະ ລາວຈຶ່ງໄປເບິ່ງການແຂ່ງຂັນເຕະບານເລື້ອຍໆ ແບບນີ້ນະ. ໂອເຄ ເປັນແນວໃດເນາະ ພໍເຂົ້າໃຈຢູ່ບໍ່ເນາະ? ໃນບົດນີ້ມີຄຳສັບ ຫຼືວ່າມີຄຳຖາມບໍ່ ກ່ຽວກັບບົດສົນທະນາສັ້ນໆຂອງເຮົາ? ບໍ່ມີອາຈານ. ນ້ອງເຂົ້າມາໃໝ່ເດ້ ມີຄຳຖາມບໍ່? ພໍເຂົ້າໃຈຢູ່ບໍ່? ໂດຍ ບໍ່ມີອາຈານ. ໂດຍ. ອາຈານ ຂໍຖາມແດ່. ໂດຍ. ຄຳທີ່ລົງທ້າຍດ້ວຍ 지 ນີ້ນະ ແລ້ວຄົນເກົາຫຼີມັກເວົ້າ ແບບວ່າລົງທ້າຍດ້ວຍ 지 지 ນີ້ນະ ແລ້ວແບບວ່າບໍ່ແມ່ນປະໂຫຍກຄຳຖາມນະ ປະໂຫຍກບອກເລົ່າທຳມະດາ ແຕ່ວ່າເຂົາເຈົ້າມັກລົງທ້າຍດ້ວຍ 지 ນີ້ ຄຳນີ້ມີຄວາມໝາຍແນວໃດອາຈານ? 지 ແມ່ນເຮົາຮຽນບົດທີ 1 ບໍ່ ຫຼືວ່າຕຳລາເກົ່າຍັງຈື່ໄດ້ບໍ່? ອາຈານຄິດວ່າເຮົາຮຽນແລ້ວເນາະ ແຕ່ວ່າຄືຕຳລາທີ 2 ເນາະ ມີຕຳລາ 지 ແມ່ນມາຈາກຄຳວ່າ 지요 ຫຼືວ່າ 죠 ອັນນີ້ແມ່ນແປວ່າແມ່ນບໍ່? ແມ່ນບໍ່? ກໍຄືເຮົາຢືນຢັນເນາະ ຄຳນັ້ນວ່າແມ່ນບໍ່ເນາະ 밥 먹지 ກິນເຂົ້າແລ້ວບໍ່? ກິນເຂົ້າແລ້ວແມ່ນບໍ່? ເຮົາຮູ້ແລ້ວວ່າຕອນນີ້ 9 ໂມງແລ້ວເນາະ ເຮົາໜ້າຈະກິນເຂົ້າແລງແລ້ວນະ 저녁 먹지 ກິນເຂົ້າແລງແລ້ວແມ່ນບໍ່? 밥 먹지 ກິນເຂົ້າແລ້ວແມ່ນບໍ່? ສະນັ້ນ ຄຳວ່າ 지 ແມ່ນຄຳບໍ່ສຸພາບເນາະ ເພິ່ນຈຶ່ງໃຊ້ 지 ເນາະ. ຄຳສຸພາບແມ່ນ 지요 ຫຼືວ່າ 죠 ແບບນີ້ເນາະ. ພໍເຂົ້າໃຈຢູ່ບໍ່? ໂດຍ ເຂົ້າໃຈອາຈານ. ແຕ່ວ່າໂຕທີ່ເຮົາລົງທ້າຍດ້ວຍ 지요 지요 ຫຼືວ່າ 지 ນີ້ ແບບວ່າປະໂຫຍກຄຳຖາມນະ ລະຮູ້ວ່າມັນຖາມວ່າແມ່ນບໍ່ ແຕ່ວ່າຖ້າວ່າປະໂຫຍກບອກເລົ່າທຳມະດານີ້ ເຂົາເຈົ້າລົງທ້າຍດ້ວຍ 지 ນີ້ ຄືວ່າງົງນະອາຈານ. ຄືອັນນີ້ເນາະ ໃຊ້ໄດ້ທັງເປັນຄຳຖາມ ທັງຄຳຕອບກໍໄດ້ ແຕ່ວ່າສ່ວນຫຼາຍຖ້າເພິ່ນບອກວ່າ ຖ້າເປັນຄຳຕອບແມ່ນເພິ່ນຈະບໍ່ຄ່ອຍໃຊ້ 지요 ຫຼືວ່າ 지 ແບບນີ້ເນາະ. ແຕ່ວ່າຖ້າເປັນຄຳ 잘하지 못해요 지 ແມ່ນມີຫຼາຍກໍລະນີເນາະ. 먹지 않아요 ເນາະ ປະຕິໂຍກປະຕິເສດເພິ່ນກໍຍັງໃຊ້ 지 ເນາະ. 먹지 않아요 ຍັງບໍ່ກິນເຂົ້າ 밥을 먹지 않아요. ແຕ່ວ່າ 지 ແມ່ນ ສ່ວນຫຼາຍແມ່ນຈະເປັນຄຳຖາມເນາະ ຖ້າເປັນໄວຍາກອນ 지요 ເນາະ ເພິ່ນກໍຈະຖາມເຖິງເລື່ອງທີ່ເຮົາ ແລ້ວກໍຜູ້ເວົ້າເນາະ ຮູ້ກ່ຽວກັບເລື່ອງນັ້ນແລ້ວເນາະ ເຮົາພຽງແຕ່ຢືນຢັນອີກຄັ້ງຊື່ໆເນາະ. ໂດຍ ຂອບໃຈອາຈານ. ໂດຍ ໂອເຄ ນ້ອງໃໝ່ເດ້ ພໍເຂົ້າໃຈຢູ່ບໍ່ເນາະ? ໃນນີ້ມີຄຳຖາມບໍ່? ໂດຍ ເຂົ້າໃຈອາຈານ. ໂອເຄ ຕໍ່ໄປເຮົາມາເບິ່ງເນາະ 운동 ເນາະ 운동 ແມ່ນກິລາ ກິລາ ເຮົາມີກິລາປະເພດໃດແດ່ເນາະ? ກິລາເຮົາມີບານເຕະ 야구 ໃນປະເທດລາວມີບໍ່? ໄພວັນ ມີບໍ່? ບໍ່ມີອາຈານ. ອາຈານຄິດວ່າເບສບອນເນາະ ປະເທດລາວໜ້າຈະບໍ່ຄ່ອຍເກັ່ງເນາະ ສະນັ້ນບໍ່ມີເນາະ ແຕ່ວ່າໃຫ້ເຮົາຮູ້ໄວ້ເນາະ ປະເທດເກົາຫຼີແມ່ນມີເນາະ ປະເທດເກົາຫຼີແມ່ນມັກຫຼາຍເນາະ ຕັ້ງແຕ່ປະຖົມມາກໍມີແລ້ວເນາະ 야구 ເນາະ 농구 ເນາະ ອາຈານຄິດວ່າບານບ້ວງໜ້າຈະມີເນາະ ໃນປະເທດລາວເນາະ 배구 ເນາະ ບານຕີມີບໍ່? ມີເນາະ 수영 ເນາະ ລອຍນ້ຳມີບໍ່? ປະເທດລາວມີເນາະ ລອຍນ້ຳ 조깅 ໃນປະເທດລາວເລີ່ມມີເນາະ ອາຈານຄິດວ່າເນາະ ແລ່ນ ເຊັ່ນວ່າ ນັກແລ່ນໃນປະເທດລາວມີບໍ່? ອາຈານຄິດວ່າມີເນາະ ເທຄວັນໂດເນາະ ເທຄວັນໂດກໍຄືກິລາເນາະ ຫຼືວ່າມວຍເທຄວັນໂດເນາະ ແຕ່ວ່າສ່ວນຫຼາຍແມ່ນເພິ່ນຈະຈັດເປັນປະເພດກິລາເນາະ ກິລາເທຄວັນໂດ ມວຍເທຄວັນໂດເນາະ ສະນັ້ນມວຍກໍແມ່ນເນາະ ປະເພດກິລາກໍແມ່ນເນາະ ເທຄວັນໂດເນາະ. ແລ້ວກໍ 탁구 탁구 ມີບໍ່ໃນປະເທດລາວ? ເທນນິດມີບໍ່? ເຄີຍເຫັນບໍ່? ມີອາຈານ. ມີບໍ່? ມີ ຢູ່ຫຼັກ 16. ອາຈານຄິດວ່າປະເທດລາວເນາະ ມີຢູ່ເນາະ ເທນນິດເນາະ ແຕ່ທີ່ຍັງບໍ່ມີກໍຄືເບສບອນເນາະ ເພາະວ່າເບສບອນແມ່ນ ມັນ ຄົນລາວບໍ່ຄ່ອຍມັກບໍ່ເນາະ ຫຼືວ່າເປັນແນວໃດເນາະ. ໂອເຄເນາະ ອັນນີ້ກໍຈະເປັນເນາະ ຄຳສັບເນາະ ກ່ຽວກັບປະເພດກິລາເນາະ. ຕໍ່ມາເຮົາມາເບິ່ງເນາະ ໄວຍາກອນທີໜຶ່ງຂອງເຮົາໃນມື້ນີ້ເນາະ ໄວຍາກອນກໍຄື ໄວຍາກອນ 이나 ເນາະ ທີ່ແປວ່າ ຫຼື ເນາະ. ຄຳນີ້ແມ່ນ ເຮົາຈື່ວ່າມີຕົວສະກົດແລ້ວກໍບໍ່ມີເນາະ ມີຕົວສະກົດແມ່ນ 이나 ມີຕົວສະກົດແມ່ນເຮົາຕື່ມ ອິນ ອິນາເນາະ. ອາຈານຈະຂຽນເປັນຕົວສີອື່ນໃຫ້ເຮົາເຂົ້າໃຈເນາະ. ມີຕົວສະກົດແມ່ນຕື່ມອິນາ ບໍ່ມີແມ່ນຕື່ມນາ. ເຮົາຕ້ອງຈື່ກົດຂອງມັນແບບນີ້ໄວ້ກ່ອນເນາະ ແລ້ວຫຼັກການຂອງມັນໄວ້ກ່ອນເນາະ. ເຮົາເບິ່ງຄວາມໝາຍເນາະ ຄວາມໝາຍແມ່ນ ອິນາເພິ່ນວ່າ ເມງຊາ ເມງຊາແມ່ນຄຳນາມ ໃຊ້ກັບຄຳນາມເນາະ. 앞 명사 뒤 명사 중에 어느 것이든 선택 ກໍຄືເລືອກ 선택할 수 있음을 나타낸다 ກໍຄືເຮົາສາມາດໃນສອງຄຳນາມເນາະ ທີ່ເປັນຄຳນາມຢູ່ຕໍ່ໜ້າ ຫຼືວ່າຢູ່ທາງຫຼັງເນາະ ເຮົາສາມາດເລືອກໄດ້ອັນໃດອັນໜຶ່ງ ກໍຄືໃນພາສາລາວເຮົາຈຶ່ງແປໄດ້ວ່າ ຫຼືເນາະ ອັນນີ້ຫຼືວ່າອັນນັ້ນເນາະ ເລືອກຂ້ອຍຫຼືວ່າເລືອກເຈົ້າເນາະ ເລືອກໝາກໄມ້ຫຼືວ່າເລືອກແອັບເປິ້ນ ຫຼືວ່າເລືອກໝາກກ້ວຍ ແບບນີ້ນະ. ເຮົາເບິ່ງຕົວຢ່າງເນາະ ຈະເຂົ້າໃຈດີກວ່າເນາະ. 아침에 주로 무슨 운동을 해요? 아침 ກໍຄືຕອນເຊົ້າ 주로 ກໍຄືສ່ວນຫຼາຍ ສ່ວນຫຼາຍໃນຕອນເຊົ້າເນາະ ເຈົ້າຫຼິ້ນກິລາ ເຈົ້າມັກ ເຈົ້າຫຼິ້ນກິລາປະເພດໃດ? ລາວບອກວ່າຕອນເຊົ້າ ລາວບອກວ່າ 수영 ຄຳວ່າ 수영 수영 ມີຕົວສະກົດບໍ່? 수영 ມີຕົວສະກົດເນາະ ສະນັ້ນເພິ່ນບອກວ່າມີຕົວສະກົດ ເຮົາໃຊ້ອິນາເນາະ ສະນັ້ນຈຶ່ງໄດ້ວ່າ 수영 수영이나 수영이나 조깅 ກໍຄືຕອນເຊົ້າແມ່ນເພິ່ນແລ່ນ ເພິ່ນມັກຫຼິ້ນກິລາແລ່ນ ຫຼືວ່າລອຍນ້ຳ. ສະນັ້ນມີຕົວສະກົດໃສ່ອິນາ ບໍ່ມີໃສ່ນາເນາະ. ເບິ່ງຕົວຢ່າງທີສອງ 저는 도서관이나 집에서 공부해요. ຂ້ອຍຮຽນໜັງສືທີ່ບ້ານ ຫຼືທີ່ຫໍສະໝຸດ. ກໍຄືສອງຢ່າງນີ້ ບໍ່ວ່າເຮົາຈະ ຂ້ອຍຮຽນທີ່ເຮືອນກໍແມ່ນເນາະ ຮຽນທີ່ຫໍສະໝຸດກໍແມ່ນເນາະ. ສະນັ້ນ 도서관 ກໍເຊັ່ນດຽວກັນເນາະ 도서관 도서관 ມີຕົວສະກົດເນາະ ສະນັ້ນເຮົາຈຶ່ງຕື່ມອິນາ 도서관이나 집 ທີ່ເຮືອນ ຫຼືທີ່ຫໍສະໝຸດ. 목요일 목요일 ກໍຄືວັນພະຫັດ 오후 오후 ແມ່ນຕອນບ່າຍວັນພະຫັດເນາະ ຕອນບ່າຍວັນພະຫັດ 오후 ແມ່ນບໍ່ມີຕົວສະກົດ ສະນັ້ນເພິ່ນບອກວ່າບໍ່ມີຕົວສະກົດໃຫ້ເຮົາໃສ່ນາ ສະນັ້ນຈຶ່ງໄດ້ວ່າ 목요일 오후나 금요일 저녁에 제가 전화할게요. ຂ້ອຍຈະໂທຫາເຈົ້າ ວັນສຸກຕອນແລງ ຫຼືວັນພະຫັດຕອນບ່າຍ ແບບນີ້ເນາະ. ງ່າຍໆກໍຄືເນາະ ອາຈານຈະຕົວຢ່າງຄຳວ່າ ອາຈານຊື່ຮາມິນເນາະ ສະນັ້ນ ຮາມິນມີຕົວສະກົດບໍ່? ມີຕົວສະກົດ ສະນັ້ນ ເພິ່ນບອກມີຕົວສະກົດຕື່ມອີນາ ຮາມິນອີນາ. ສົມມຸດວ່າມີອີກຜູ້ໜຶ່ງຊື່ຮານາເນາະ ຮານາ ຮາມິນອີນາຮານາ ຮານາ ຫຼືຮາມິນ ຫຼືວ່າຮາມິນ ຫຼືຮານາເນາະ ຮານາ ຮານາ ມີຕົວສະກົດບໍ່? ບໍ່ມີເນາະ ຮານານາ ຮາມິນ. ແບບນີ້ເນາະ ຂ້ອຍ ຫຼືເຈົ້າ ຮານາ ຫຼືຮາມິນ ຮາມິນອີນາຮານາ ຫຼືວ່າເຮົາທຽບໃສ່ໝາກໄມ້ກໍໄດ້ເນາະ ໝາກໄມ້ ໝາກແພ ຫຼືໝາກຊາກົວ ໝາກແພ ແລ້ວກໍໝາກຊາກົວເນາະ ເຮົາຈະເບິ່ງວ່າ ແພມີຕົວສະກົດບໍ່? ບໍ່ມີເນາະ 배, 나, 사과 ແບບນີ້ເນາະ ບໍ່ມີຕົວສະກົດເນາະ 딸기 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 ມີຕົວສະກົດບໍ່? 딸기 ບໍ່ມີເນາະ 딸기나 바나나 ແບບນີ້ເນາະ. ໄວຍາກອນທີໜຶ່ງກໍຈະປະມານນີ້ເນາະ ພໍເຂົ້າໃຈຢູ່ບໍ່? 이나 ເນາະ. ເຂົ້າໃຈ. ອາຈານ ໝາຍຄວາມວ່າໃຊ້ໄດ້ສະເພາະແຕ່ຄຳນາມເນາະ ໄວຍາກອນນີ້ ໃຊ້ໄດ້ສະເພາະຄຳນາມເນາະ. ຄຳກຳມະກໍມີ ມີໃຜຈື່ໄດ້ບໍ່? ລືມແລ້ວ. ຄຳກຳມະ ອາຈານ 는 ຫຼືວ່າຕົວ 는 ນະ ຄຳກຳມະ. ຄຳກຳມະແມ່ນ 거나 ລືມແລ້ວ ໂດນ. 공부하거나 운동을 해요. ຂ້ອຍອອກກຳລັງກາຍ ຫຼື ຂ້ອຍຮຽນ ແມ່ນ 거나 ເນາະ. 거나 ແມ່ນໃຊ້ສະດວກກວ່າເນາະ ແຕ່ 거나 ແມ່ນບໍ່ສາມາດໃຊ້ໄດ້ກັບຄຳນາມ. 거나 ແມ່ນມີຕົວສະກົດ ບໍ່ມີຕົວສະກົດກໍຕາມເນາະ ເຮົາພຽງແຕ່ໃສ່ 거나 ຕື່ມຫຼັງຄຳກຳມະ. ສະນັ້ນ ຄຳນີ້ກໍແປໄດ້ວ່າ ຫຼື ຄືກັນເນາະ ແຕ່ ຫຼື ໃຊ້ກັບຄຳກຳມະ ແລ້ວກໍ 를 ໃຊ້ກັບຄຳນາມແມ່ນຕ່າງກັນ. 공부하거나 운동해요. 공부하거나 쇼핑해요. 쇼핑하거나 공부해요. 거나 ຂຽນຈັ່ງໃດອາຈານ? 거나 ອາຈານຂຽນໃສ່ນີ້ ເຫັນບໍ່? ຢູ່ໃສ? 거나 ອໍ ໂດຍ. ນ້ອງມາໃໝ່ຂອງເຮົາໄດ້ພໍເຂົ້າໃຈຢູ່ບໍ່? ໂດຍ ເຂົ້າໃຈອາຈານ. ຕົວຢ່າງ ຕົວຢ່າງນີ້ພໍເຂົ້າໃຈຢູ່ບໍ່? ຂຽນສອງປະໂຫຍກນີ້ເນາະ ໂດຍອາຈານ ສົມທຽບກັນ. ໂດຍ ສອງປະໂຫຍກນີ້ 거나 거나 ແລະ 이나 ສອງປະໂຫຍກນີ້ ອາຈານລອງແຕ່ງ ອາຈານລອງແຕ່ງສອງປະໂຫຍກ. ອາຈານຈະແຕ່ງໃຫ້ເບິ່ງເນາະ ລະຫວ່າງສອງປະໂຫຍກນີ້ແມ່ນຕ່າງກັນເນາະ. ອາຈານຈະຂຽນໃສ່ລຸ່ມນີ້ເນາະ. ຕົວຢ່າງຄຳວ່າ 이나 ກ່ອນເນາະ. 이나 ແມ່ນເຮົາໃຊ້ຄຳວ່າ 사과 사과 ມີຕົວສະກົດບໍ່? 사과 ບໍ່ມີ ແມ່ນເຮົາໃຊ້ຄຳວ່າ 나 사과 사과나 사과나 딸기를 사요. ອັນນີ້ແມ່ນຊື້ໝາກອະງຸ່ນ ຫຼືວ່າຊື້ໝາກອະງຸ່ນ ຫຼືວ່າຊື້ໝາກແອັບເປິ້ນ ແບບນີ້. ແຕ່ວ່າອັນນີ້ເນາະ ເຮົາສາມາດເລືອກໄດ້ເນາະ ເຊັ່ນວ່າເຮົາໄປໃນຕະຫຼາດ ເຮົາຈະຊື້ ເພິ່ນຖາມວ່າໄປຕະຫຼາດຈະຊື້ໝາກໄມ້ຫຍັງເນາະ ເຮົາກໍບອກວ່າ 사과나 딸기를 사요 ເນາະ. ເຮົາຈະຊື້ໝາກແອັບເປິ້ນກໍໄດ້ ຊື້ໝາກອະງຸ່ນກໍໄດ້ເນາະ ເຮົາບອກວ່າ 사과나 딸기를. ແຕ່ວ່າຄຳກຳມະແມ່ນແບບນີ້ເນາະ ຄຳກຳມະແມ່ນ 한국어를 공부하다. ເຮົາຕັດ 다 ອອກ ແລ້ວກໍຈະຕື່ມຄຳວ່າ 하거나 중국어를 공부해요 ແບບນີ້ ແບບນີ້ແມ່ນຄຳກຳມະເນາະ ວ່າຂ້ອຍຮຽນພາສາຈີນ ຫຼື ຮຽນພາສາເກົາຫຼີ. ເຮົາໄປຖາມໝູ່ກໍໄດ້ເນາະ 한국어를 공부하거나 중국어를 공부해요? ເຈົ້າ ຫຼືວ່າເຮົາຖາມວ່າ 한국어를 공부하거나 중국어를 공부하고 싶어요? ເຈົ້າຢາກຮຽນພາສາຈີນ ຫຼືຢາກຮຽນພາສາເກົາຫຼີ? ສະນັ້ນມັນໄດ້ຈາກສອງປະໂຫຍກຕໍ່ເປັນປະໂຫຍກດຽວກັນແບບນີ້ເນາະ. ພໍເຂົ້າໃຈຢູ່ບໍ່? ອໍ ອາຈານ ສະແດງວ່າ ປີໜ້າໃຊ້ສະເພາະຄຳນາມທີ່ເປັນວັດຖຸສິ່ງຂອງເນາະ. ຄຳນາມທີ່ເປັນວັດຖຸສິ່ງຂອງ ຊື່ເອີ້ນກໍໄດ້ເນາະ ພວກຄຳນາມທຸກຄຳເນາະ ເຊັ່ນວ່າ ຊື່ເອີ້ນກໍໄດ້ເນາະ ສິ່ງຂອງກໍໄດ້ ໂຕະຕັ່ງ ທຸກຢ່າງທີ່ເປັນຄຳນາມສາມາດໃຊ້ໄດ້ເນາະ. ເຈົ້າ ຂອບໃຈ. ອາຈານ ໂດຍ ຂໍຖາມແດ່ ຄືວ່ານ້ອງລືມໄປ ຫຼືວ່າເປັນແນວໃດ ແຕ່ວ່າຄືວ່າຕອນນ້ອງຮຽນ ອັນສະໄໝນ້ອງຮຽນຫັ້ນນະ ຄືວ່າ ໂດຍ ຄຳວ່າ ຫຼື ນີ້ມັນມີຄຳໜຶ່ງທີ່ເປັນຕົວ ໜຶ່ງ ຫັ້ນນະ ມັນໃຊ້ແບບໃດແລ້ວ ນ້ອງກໍລືມໄປແລ້ວ. ໂຕ ຄຳວ່າ ໜຶ່ງ ໜຶ່ງບໍ່? ຕົວ ໜຶ່ງ. ໂຕ ໜຶ່ງ ໂຕ ໜຶ່ງ ແມ່ນ ໂຕ ໜຶ່ງ ບໍ່ແມ່ນ ຫຼື ເນາະ ໂຕ ໜຶ່ງ ແມ່ນ ໂຕ ໜຶ່ງ ແມ່ນອີກຢ່າງໜຶ່ງເນາະ ຫຼືວ່າອີກ ເຊັ່ນວ່າ 저는 한국어를 공부해요. 또는 ອໍ 중국어를 공부해요. ອໍ ດົນບໍ່ເນາະ. ໂດຍ ກໍໜ້າຈະລືມແລ້ວລະ. ກໍຄືຄຳນີ້ແມ່ນແປວ່າອີກ ເຊັ່ນວ່າ ຂ້ອຍຮຽນພາສາເກົາຫຼີ 저는 한국어를 공부해요. 또는 영어를 공부해요. ຂ້ອຍຮຽນພາສາເກົາຫຼີ ແລະກໍຂ້ອຍກໍຮຽນເນາະ ພາສາອັງກິດອີກນະ. ໂດຍ ໂດຍ ຕ່າງຈາກ 거나 ນະ ຫຼືວ່າ 이나 ນະ. ໂດຍ. ໂອເຄ ເຮົາລອງມາເບິ່ງເນາະ ບົດຝຶກຫັດນຳກັນ. ເພິ່ນວ່າ 다음 그림을 보고 대화를 완성하세요. ໃຫ້ເຮົາເບິ່ງຮູບພາບ ຮູບພາບທີ່ຢູ່ເບື້ອງຂວາເນາະ. ຮູບພາບກໍຈະມີບານເຕະ ແລ້ວກໍເບສບອນເນາະ 야구 ເນາະ. ເພິ່ນວ່າ 주로 ເນາະ ສ່ວນຫຼາຍເຈົ້າມັກຫຼິ້ນ 주로 무슨 운동을 해요? ສ່ວນຫຼາຍເນາະ ເຈົ້າມັກຫຼິ້ນກິລາປະເພດໃດ? 축구 축구 ເນາະ ບໍ່ມີຕົວສະກົດ ສະນັ້ນ 축구나 축구나 야구 ຈຶ່ງໄດ້ວ່າ 축구나 야구를 해요 ເນາະ ຂ້ອຍຫຼິ້ນກິລາເບສບອນ ແລ້ວກໍເຕະບານ. ເຮົາຈະເລືອກອັນໜຶ່ງ ຫຼື ແບບນີ້ເນາະ. ສະນັ້ນ ຂ້ອຍເຕະບານ ຫຼື ຂ້ອຍຫຼິ້ນກິລາເບສບອນ ແບບນີ້ເນາະ. ຂໍ້ທີສອງ 주말에 무엇을 할 거예요? ທ້າຍອາທິດ ເຈົ້າຈະເຮັດຫຍັງ? ເຮົາເບິ່ງຮູບພາບ ລາວເຮັດຫຍັງ? ເບສບອນ ແລ້ວກໍບານບ່ວງ. ສະນັ້ນ 야구 야구 ມີຕົວສະກົດບໍ່? 야구나 농구를 해요. ຂ້ອຍຫຼິ້ນກິລາບານບ່ວງ 농구를 해요. ຫຼິ້ນກິລາບານບ່ວງ ຫຼື ຫຼິ້ນກິລາເບສບອນ ແບບນີ້ເນາະ. ຕໍ່ໄປເຮົາລອງມາເບິ່ງເນາະ ຂໍ້ທີສາມ ເພິ່ນເວົ້າວ່າ 시장에 가서 뭘 살 거예요? ເຈົ້າໄປ 시장 ຄຳນີ້ແປວ່າຕະຫຼາດ ຫຼາຍຄົນກໍຈະຮູ້ແລ້ວເນາະ. ໄປຕະຫຼາດຈະຊື້ຫຍັງ? ຊື້ຫຍັງ? ເຫັນແອັບເປິ້ນເນາະ ແລ້ວກໍ 딸기 ແອັບເປິ້ນແມ່ນ 사과 사과 ມີຕົວສະກົດບໍ່? 사과 ບໍ່ມີເນາະ ສະນັ້ນ 사과나 딸기 ໝາກ ອະງຸ່ນ 포도 ຕິບໍ່ອາຈານ? 포도 포도 ໝາກອະງຸ່ນ 살 거예요? 사과나 포도를 살 거예요. ຈະຊື້ໝາກອະງຸ່ນ ຫຼືວ່າ ຫຼືໝາກແອັບເປິ້ນ ເຮົາໄປຕະຫຼາດ ເຮົາຈະຊື້ອັນໃດອັນໜຶ່ງເນາະ ຊື້ໝາກແອັບເປິ້ນ ຫຼືຊື້ໝາກອະງຸ່ນ ແບບນີ້ເນາະ. ຂໍ້ທີສີ່ເນາະ ເຮົາມາເບິ່ງຂໍ້ທີສີ່ ເພິ່ນວ່າ 어디에서 만날까요? ເນາະ ຖ້າເພິ່ນຖາມວ່າ ເຮົາຈະພົບກັນຢູ່ໃສເນາະ ເຮົາກໍບອກວ່າ ເຮົາຈະພົບກັນຢູ່ສວນສາທາລະນະ ຫຼື ຄອບຟີ ຮ້ານກາເຟກໍໄດ້ ເຮົາກໍບອກວ່າ ຂອງວອນ ຂອງວອນມີຕົວສະກົດບໍ່? ຂອງວອນມີຕົວສະກົດ ສະນັ້ນ ຂອງວອນອີນາ ຂອງວອນສວນສາທາລະນະ ຫຼື ຄອບຟີ 커피에서 만나요. ເຮົາພົບກັນຢູ່ຮ້ານກາເຟເນາະ ຫຼືວ່າສວນສາທາລະນະ ແບບນີ້ເນາະ. ສະນັ້ນ ຫຼື ແມ່ນໃຊ້ແບບນີ້ເນາະ ໃຊ້ກັບພວກຊື່ເອີ້ນສະຖານທີ່ເນາະ ທີ່ເປັນພວກຄຳນາມ ແມ່ນໃຊ້ໄດ້ສອງຢ່າງເນາະ ເລືອກເອົາໄດ້ອັນໜຶ່ງເນາະ ທີ່ແປວ່າ ຫຼື ເນາະ ອີນາ ມີຕົວສະກົດໃຊ້ອີນາ ບໍ່ມີໃຊ້ນາ ແບບນີ້ເນາະ.